ມື້ນີ້ຂ້ອຍຢູ່ເມືອງບົວລະພາໄດ໋. ໂອ້ ຢູ່ນີ້ກໍມີຖ້ຳນະທຸກຄົນ. ຖ້ຳນີ້ມີຮູ້ວ່າໃຫຍ່ຫຼືນ້ອຍບຸ. ສະບາຍດີທຸກຄົນ, ຕອນນີ້ຊຸມເຮົາກຳລັງເດີນທາງຈາກບ້ານໜອງໜ້ຽວ ມຸ່ງໜ້າສູ່ເທດສະບານເມືອງບົວລະພາ ແຂວງຄຳມ່ວນ. ເສັ້ນທາງທີ່ຊຸມເຮົາໄປນີ້ກໍເປັນເສັ້ນທາງທີ່ເຊື່ອມຕໍ່ລະຫວ່າງເມືອງວິລະບູລີ ແຂວງສະຫວັນນະເຂດ ກັບເມືອງບົວລະພາ ແຂວງຄຳມ່ວນ ໂດຍຜ່ານຫຼາຍໝູ່ບ້ານ, ສ່ວນຫຼາຍກໍເປັນບ້ານຂອງຊົນເຜົ່າບຣູຕີທີ່ຕັ້ງຖິ່ນຖານພູມລຳເນົາຢູ່ຕາມເຂດພູດອຍຕ່າງໆ. ການເດີນທາງໃນຊ່ວງໜ້າຝົນຈະມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະກໍມັນ ທາງມັນມີຂີ້ຕົມ ແລະ ເສັ້ນທາງເປ່ເພຈາກການເຊາະທັງຂອງກະແສນ້ຳປ່າໄຫຼຫຼາກ. ຖ້າເຮົາເດີນທາງໃນຊ່ວງຍາມແລ້ງນະ ກໍຈະເຕັມໄປດ້ວຍຂີ້ຝຸ່ນ. ແຕ່ຊຸມເຮົາກໍພ້ອມທີ່ຈະເດີນທາງໄປຕາມໝູ່ບ້ານຕ່າງໆ ເພື່ອສຶກສາຄົ້ນຫາການດຳລົງຊີວິດ ແລະ ຮີດຄອງວັດທະນະທຳແຕ່ລະຊົນເຜົ່າ, ສື່ອອກມາໃຫ້ສັງຄົມທັງພາຍໃນ ແລະ ຕ່າງປະເທດໄດ້ຮັບຮູ້ ໄດ້ຮູ້ໄດ້ເຫັນນຳກັນ. ການເດີນທາງມື້ນີ້ ຊຸມເຮົາຊິໄປແຍກທາງກັນກັບບ່າວຕຸກຢູ່ທີ່ເທດສະບານເມືອງບົວລະພາ. ເອົາ ເປັນຈັ່ງໃດກໍຊິພາທຸກຄົນຕິດຕາມການເດີນທາງ ແລະ ກະຮັບຊົມພາບບັນຍາກາດສອງຟາກທາງໄປພ້ອມກັນເລີຍທຸກຄົນ. ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ. ມື້ນີ້ຂ້ອຍຢູ່ເມືອງບົວລະພາໄດ໋. ເມືອງບົວລະພາ ແຂວງຄຳມ່ວນ ທຸກຄົນເອີຍ. ກະເຮົາເດີນທາງມາແຕ່ບ້ານສາວລິດ ມາແຕ່ບ້ານວັງເງີະພຸ້ນແຫຼະ. ເດີນທາງມາແຕ່ເຊົ້າໆ ກໍປະມານ 30 ປາຍກິໂລ ມາຮອດເທດສະບານເມືອງບົວລະພານະ. ມື້ນີ້ຈຸດປະສົງເຮົາຊິ ສຳລັບຂ້ອຍເອງກໍຊິໄດ້ເດີນທາງໄປນອນຢູ່ເມືອງໄຊບົວທອງ ເມືອງດິນແດນແຫ່ງຜູ້ໄທ ທຸກຄົນເອີຍ. ເມືອງບົວລະພານີ້ບໍ່ໄດ້ນອນເດີ ເອົາໄວ້ຮອບໜ້າກ່ອນ. ແລ້ວກໍຊິແຍກທາງກັນກັບບ່າວຕຸກຢູ່ພຸ້ນແຫຼະ ຕໍ່ໜ້າໄປ. ບ່າວຕຸກກໍຊິເດີນທາງເມືອຢ້ຽມຢາມບ້ານເກີດເມືອງນອນ ເມືອງຫີນບູນພຸ້ນໃດ໋. ແຍກທາງກັນບາດນີ້ ຂ້ອຍກໍໄປຜູ້ດຽວ ບ່າວຕຸກກໍເມືອບ້ານບາດນີ້ນະ. ອັນນີ້ກໍປະຕູໂຂງເຮົາເມືອງນີ້ ເມືອງບົວລະພານີ້ເປັນເມືອງທີ່ວ່າມີພູມສັນຖານທີ່ງາມ ທຳມະຊາດງົດງາມ ພູຜາຫີນ. ດຽວຕໍ່ໜ້າໄປນີ້ເຮົາຊິຂັບລົດໄປທາງນີ້ລະ ມຸ່ງໜ້າເຂົ້າສູ່ເມືອງໄຊບົວທອງ. ຂ້ອຍເອງກໍຊິຣີວິວເສັ້ນທາງ ແລ້ວກະທຳມະຊາດມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຢູ່ທາງບ້ານ ໃຫ້ໄດ້ເບິ່ງນຳກັນນະ. ເອົາ ຊິໄດ້ແຍກທາງກັນຢູ່ນີ້ເນາະ. ສະບາຍດີທ່ານຜູ້ຊົມ. ເອົາ ຖືວ່າທີມງານເຮົາເດີນທາງມານຳກັນ ຖືວ່າຜິດແຜນໜ້ອຍໜຶ່ງ ເນື່ອງຈາກວ່າບ່າວຕຸກຕິດພາລະກິດ ຕ້ອງໄດ້ເດີນທາງກັບບ້ານດ່ວນເລີຍເນາະ. ເດີນທາງມານຳກັນສອງມື້ແລ້ວ. ມື້ນີ້ກະຊິໄດ້ແຍກທາງ ໃຫ້ອ້າຍເພິ່ນໄປໄຊບົວທອງ ບໍ່ໄປຕາມເປົ້າຊ້ຳເນາະ ແຕ່ເຮົາມື້ນີ້ເນາະ ບໍ່ໄດ້ຕາມເປົ້າ. ມີແຕ່ພຸ້ນລະ ບັດແລ້ວກ່ອນເນາະ ຫຼັງຈາກທີ່ແລ້ວວຽກແລ້ວງານອີກສີ່ໜ້າຫ້າມື້ ແລ້ວເຮົາຈັ່ງນັດມາເຈີກັນອີກ. ໂອເຄ ເຮົາຊິແຍກທາງກັນຢູ່ນີ້ເລີຍເດ້. ເອີ ແຍກຢູ່ນີ້ເລີຍ. ເດີນທາງປອດໄພ ເດີນທາງປອດໄພອ້າຍ. ໂອເຄ ໂອເຄ ໄປ ເພິ່ນຊິເມືອເມືອງຫີນບູນ. ຫຼັງຈາກຂ້ອຍກັບບ່າວຕຸກໄດ້ແຍກທາງກັນຢູ່ທີ່ເທດສະບານເມືອງບົວລະພາ ແຂວງຄຳມ່ວນ ທຸກຄົນເອີຍ ແລ້ວໂຕຂ້ອຍເອງກະເດີນທາງມຸ່ງໜ້າເຂົ້າສູ່ເມືອງໄຊບົວທອງ ໂດຍນຳສາຍເສັ້ນທາງຢາງເສັ້ນນີ້ແຫຼະທຸກຄົນ. ນີ້ ທ່າມກາງບັນຍາກາດມື້ນີ້ລົມແຮງໆ ແລ້ວກະອາກາດເຢັນໆໄດ໋ ທ້ອງຟ້າມືດຄຶ້ມຝົນນະ ກະເໝາະສຳລັບບັນຍາກາດທີ່ຊາວໄຮ່ຊາວນາເຮົາກຳລັງຂະມຸກຂະມຸມ ກົ້ມໆເງີຍໆ ຢູ່ກັບການເກັບກ່ຽວເຂົ້ານາປີ. ລົດໄຖຈອດເລ່ນສະຫຼາຍຢູ່ນີ້ ເກັບກ່ຽວເຂົ້ານາປີຂອງເພິ່ນມາແລ້ວໄດ໋ ເຂົ້າດໍສຸກແລ້ວທຸກຄົນເອີຍ. ດ້ານຊ້າຍມືຈະເປັນພູທີ່ຍາວຢຽດໄປຕາມແລວສາຍທາງນີ້ເລີຍໄດ໋. ນີ້ ຜູ້ຊາວບ້ານກ່ຽວເຂົ້າແຊວໆຢູ່ພຸ້ນ. ກາດແຖວນີ້ງາມຫຼາຍ ງາມທຳມະຊາດທຸກຄົນ. ອັນນີ້ລະຄືສະເໜ່ຂອງເມືອງບົວລະພານະ. ກະເສັ້ນທາງເສັ້ນນີ້ເພື່ອຊິຮອດເມືອງໄຊບົວທອງນີ້ກະຍາວໄກໄດ໋ ມີຮູ້ວ່າຈັກຫຼັກບຸ ຂ້ອຍກະຍັງມີຮູ້ຈັກນະ. ເດີນທາງໄປເລື້ອຍໆທຸກຄົນເອີຍ ຊົມອາກາດໄປນຳ ກິນລົມຊົມວິວ. ມື້ນີ້ເປັນການຂັບລົດທ່ອງທ່ຽວ ຊົມບັນຍາກາດໄປກັບການເດີນທາງເລີຍໄດ໋ ມື້ນີ້ໄດ໋. ບັນຍາກາດຊາວໄຮ່ຊາວນາ ກໍເລີຍໜີແຕ່ບ້ານເກີດເມືອງນອນ ໄປຫາເງິນຫາຄຳຢູ່ຕ່າງຖິ່ນຕ່າງແດນ. ຄິດຮອດບ້ານເກີດເມືອງນອນ ກໍຢ່າລືມເຂົ້າມາກົດໄລ ກົດແຊ ກົດຕິດຕາມນະ ລາຍການທີມງານຊົນນະບົດນະ ໄປກັບ ຜອ ສີຫອມ ໄປຈົນຮອດພຸ້ນແຫຼະ ເມືອງໄຊບົວທອງ ແຂວງຄຳມ່ວນທຸກຄົນ ເຊິ່ງເປັນດິນແດນຂອງເຜົ່າຜູ້ໄທໄດ໋ ເມືອງໄຊບົວທອງໄດ໋. ແຕ່ວ່າໃນການເດີນທາງນີ້ກະຣີວິວຕາມເສັ້ນທາງນີ້ໄປເລີຍ ພູມສັນຖານອາກາດທຸກຄົນນະ. ແຖວນີ້ອາກາດເຢັນໄດ໋ແຖວນີ້ ອາກາດເລີ່ມໜາວແລ້ວ ປາຍຝົນຕົ້ນໜາວແລ້ວທຸກຄົນນະ. ຜູ້ໃດກະເຂົ້າມາເບິ່ງກະຮັກສາສຸຂະພາບໄປນຳເດີ. ນີ້ ໂອ້ ຖຽງໄຮ່ຖຽງນາ ເຂົ້າສຸກເລີງແລ້ວ ນີ້ ນ້ຳຂ້ອນແຈໜ້າແລ້ວຊ່ວງນີ້ ຈະໄດ້ກິນປູກິນປາ ກິນໝາກໂບບສຸກຕາມຫົວໄຮ່ປາຍນາ ທີ່ພໍ່ແມ່ພີ່ນ້ອງເຮົາດຸໝັ່ນຂະຫຍັນພຽນພາກັນປູກເຄື່ອງປູກຕ່າງໆ. ຜູ້ບາງຄົນກໍເອົາປູເອົາປາຢູ່ຕາມໜອງນ້ຳຕ່າງໆ. ນີ້ ມັນຄືການດຳລົງຊີວິດທີ່ງົດງາມ ແລ້ວກະມີບຸນຫວາຍທຸກຄົນເດ້ ຢູ່ໄປຕາມທຳມະຊາດ ເບິ່ງທຳມະຊາດແຖວນີ້. ນີ້ ວິຖີຊີວິດແບບດັ້ງເດີມ ດັ້ງເດີມ. ທຸກຄົນໄດ້ເບິ່ງນຳກັນ ຜາ ຈະມີຖ້ຳຫຼາຍທີ່ສຸດເດ້ຂອງເມືອງບົວລະພານີ້ ມີທ່ານຜູ້ນຳ ຖ້ຳທ່ານເຈົ້າເມືອງເກົ່າໃນສະໄໝສົງຄາມໃນແຕ່ກີ້. ຢູ່ລຸ່ມນີ້ເຂົາເຈົ້າກະເຮັດສວນມັນຕົ້ນ ສວນຜັກ ສວນໝີ່ໄປ ເປັນທຳມະຊາດທີ່ຫາເບິ່ງໄດ້ຍາກ. ພູຜາຫີນຈະມີຫຼາຍທີ່ສຸດກະແມ່ນຢູ່ແຂວງຄຳມ່ວນນີ້ແຫຼະທຸກຄົນ. ນີ້ ຕໍ່ໜ້າໄປຄືກັນນະ ເສັ້ນທາງນີ້ເຂົາເຈົ້າກະເຮັດໄປຕາມແລວພູນີ້ແຫຼະ ແລວຜານີ້ນະ. ໂອ້ໂຫ ອັນນີ້ຄືຄວາມງາມຂອງ ສປປ ລາວເຮົາ ມາເມື່ອເລີງາມຍາມນັ້ນ. ສະນັ້ນຂ້ອຍຈະປິດເຈີກັບທຳມະຊາດຢູ່ທີ່ສະຖານທີ່ແຫ່ງນີ້ ນັ້ນກໍຄືເມືອງບົວລະພານະ. ຖ້າຜູ້ໃດຢາກມາສຳຜັດກັບບັນຍາກາດນີ້ກະເດີນທາງມາໄດ້ ຊ່ວງນີ້ທຳມະຊາດໂຄດງາມເລີຍ ເພາະວ່າເປັນລະດູການທີ່ຊາວໄຮ່ຊາວນາເຮົາກຳລັງເກັບກ່ຽວເຂົ້າໜ້າປີທຸກຄົນເອີຍນະ. ບັນດາພີ່ນ້ອງເຜົ່າບຣູເຮົາກະກ່ຽວເຂົ້າ ຮູດເຂົ້າຢູ່ຕາມພູ ພູຕ່າງໆ ແລ້ວກະສາຍລົມພັດເຢັນເບົາໆ ບວກກັບຄວາມໜາວນະ. ໂອ້ ທຳມະຊາດໂອເຄເລີຍນີ້. ນົກເອີຍນົກເຂົາຂອງເຮົາເກົ່າກ່ອນ ເຈົ້າພາກຈາກຄອນ ລົງຄູ່ໄປຢູ່ແຫ່ງໃດ ເຈົ້າຖືກຫຼໍ່ລວງຕິດບ່ວງພານ ຫຼືຖືກສຳພັນກັບຜູ້ໃໝ່ ຈຶ່ງຫຼົງລືມໄຫຼບ່ອນເຄີຍສຸກສັນ. ໂອ້ ຢູ່ນີ້ກໍມີຖ້ຳນະທຸກຄົນ ຖ້ຳນີ້ມີຮູ້ວ່າໃຫຍ່ຫຼືນ້ອຍບຸ. ຫຼາຍໆຖ້ຳ ຫຼາຍໆຜາແຖວນີ້ ເບື້ອງນີ້ກະຖຽງໄຮ່ຖຽງນາ. ໂອ້ ນ້ຳຕາມຮ່ອງຫ້ວຍຕ່າງໆນີ້ກໍຈະເລີ່ມແຫ້ງໃນຊ່ວງນີ້ນະທຸກຄົນນະ. ນີ້ ບັນດາງົວຄວາຍນີ້ກໍຍັງໄດ້ຜູໄດ້ລ້ຽງຢູ່. ໂອ້ ມີແຕ່ຄວາຍເຖິກໃຫຍ່ໆທັງນັ້ນເລີຍ. ໂອ້ ສະອອນທຳມະຊາດ ວິຖີຊີວິດ ສ່ວນຫຼາຍເປັນ ມີເຜົ່າຜູ້ໄທແດ່ ເຜົ່າລາວແດ່ ຢູ່ແຖວເມືອງບົວລະພານີ້ນະ. ຕອນນີ້ຂ້ອຍເອງໄດ້ເດີນທາງກາຍເມືອງບົວລະພາມາຈົນຮອດຂອບເຂດເມືອງໄຊບົວທອງແລ້ວທຸກຄົນເອີຍ. ໂດຍແຍກກັນຢູ່ທີ່ບ້ານທີ່ເອີ້ນບ້ານກະແສ ຈະມີທາງແວ່ຫັ້ນນະ ບໍ່ໄດ້ຣີວິວທາງແວ່ເຮົາມາໃຫ້ເບິ່ງ. ຈະເປັນເສັ້ນທາງຈາກເມືອງບົວລະພາ ລັດໄປສູ່ເມືອງໄຊບົວທອງທຸກຄົນ. ກໍຈາກທາງແຍກເຂົ້າມານີ້ກໍປະມານ 17 ກິໂລນະ ກໍຈະໄດ້ຮອດເທດສະບານເມືອງໄຊບົວທອງ. ອັນນີ້ຈະເປັນຂອບເຂດບ້ານໄຮ. ເມືອງໄຊບົວທອງນີ້ໜ້າຈະມີຢູ່ສອງສາມບ້ານໄຮນະ. ນີ້ ເຫັນຊາວບ້ານນີ້ກະກຳລັງ ເຂົ້າເຂົາເຈົ້າກຳລັງສຸກນະ, ບາງບ່ອນກະສຸກແລ້ວ ບາງບ່ອນກະກ່ຽວແລ້ວນະ. ນີ້ ຍັງອີກ 4 ກິໂລແມັດກໍຈະຮອດເມືອງໄຊບົວທອງທຸກຄົນເດ້. ນີ້ ເອົາ ເລີ່ມຮອດຂອບເຂດເທດສະບານເມືອງແລ້ວລະ. ນີ້ ກໍມີໄກນະ ຂີ່ລົດກໍມີຮອດຊົ່ວໂມງໜຶ່ງເນາະ ຈາກອັນເມືອງບົວລະພາມານີ້ທຸກຄົນ. ໂອ້ ເປັນເມືອງທີ່ທົ່ງເພັງນະ. ຖ້າວ່າເປັນພູນີ້ກໍຈະເປັນພູຜາເລີຍ ພູຜາຫີນເລີຍ. ເອົາ ຕອນນີ້ບ່າວສີຫອມໄດ້ເດີນທາງມາຮອດເທດສະບານເມືອງໄຊບົວທອງ ແຂວງຄຳມ່ວນແລ້ວລະ. ອ້າວ ນີ້ ຖ້າເຮົາຕົງໄປນີ້ກໍຈະໄປຮອດບ້ານປ່າໜາມ ທາງແວ່ກັບເມືອງມະຫາໄຊ ທາງແວ່ໄປທ່າແຂກທຸກຄົນເອີຍ. ຖ້າເຮົາຕົງໄປເລື້ອຍໆໄດ໋ ມັນຈະໄດ້ຂ້າມນ້ຳເຊບັ້ງໄຟນະ ເພື່ອຊິໄດ້ເດີນທາງເຂົ້າຕົວເມືອງທ່າແຂກ. ເປັນເມືອງນ້ອຍໆນະ ເຜົ່າຜູ້ໄທທັງນັ້ນເລີຍແຖວນີ້. ມື້ນີ້ບ່າວສີຫອມກໍຊິໄດ້ໄປຫາບ່ອນພັກກ່ອນ ເພາະວ່າຂັບລົດມາແຕ່ເຂດເມືອງບົວລະພານີ້ກະ ທາງມັນກະມີຂີ້ຂຸມ ມີຂຸມຫຼາຍ. ກໍຊິນອນພັກຜ່ອນຢູ່ນີ້ກ່ອນນະ ຈະເປັນມື້ອື່ນເຊົ້າ ຈັ່ງໄປຫາຖ່າຍທອດວິຖີຊີວິດຂອງບັນດາພໍ່ແມ່ພີ່ນ້ອງເມືອງເຜົ່າຜູ້ໄທ ຢູ່ທີ່ເມືອງໄຊບົວທອງນະ. ກໍເປັນເມືອງງາມໄດ໋ ມີຕະຫຼາດເຊົ້າຂາຍອາຫານຕາມລະດູການ ຈະເປັນກະປູແດງ ເປັນປາ ຍາມນີ້ປາຫຼາຍໆນະ. ຊິໄປຫາບ່ອນຢູ່ບ່ອນນອນ ຕໍ່ໜ້າໄປຈະມີໜ້າຜາ ເປັນພູຜາງາມນະ. ຜູ້ຄົນດຸໝັ່ນຂະຫຍັນພຽນແຖວນີ້. ມີປ້ຳນ້ຳມັນຢູ່ສອງສາມແຫ່ງ. ຮອດແລ້ວ ຮອດເມືອງໄຊບົວທອງ ທຳມະຊາດງາມ. ເຮືອນພັກກົບວິໄລນະ ມີຮູ້ຊິມີແຂກມາພັກຫຼືບໍ່ ເຮົາໄປເບິ່ງກ່ອນ. ເປີດບໍລິການຢູ່ບໍ່? ຮະ? ເປີດບໍລິການຫ້ອງພັກຢູ່ບໍ່? ເອີ ເປີດຫັ້ນແຫຼະ. ຫ້ອງເທົ່າໃດ? ຢູ່ເທິງ 200,000 ຢູ່ລຸ່ມ 180,000. ຢູ່ລຸ່ມຫ້ອງພັດລົມທຳມະດາ? ຫ້ອງແອໝົດ. ຫ້ອງແອໝົດ? ອໍ ຢູ່ລຸ່ມເອົາຫ້ອງໜຶ່ງ. ເອົາ ຕອນນີ້ຂ້ອຍມາຮອດແລ້ວນະ. ອັນນີ້ນີ້ຈະເປັນບ້ານພັກນະ ຈະມີຢູ່ສອງຊັ້ນ ຈະມີລາຄາ 200,000 ແລ້ວກະລາຄາ 180,000 ນະ. ນອນຫ້ອງທຳມະດາທຸກຄົນ ເອົາລາຄາ 180,000 ປະຢັດທີ່ສຸດແຫຼະ ປະຢັດເງິນ.